ເນາະ ບໍ່ດີຊິຫາຍ. ຫຍັງຊ່າງພຸດ? ອ້າວ ຈົ່ມມັນດີຫວາ. ຮະ? ຈົ່ມຫຍັງ? ດີ ໆ. ໂອ້ ສະບາຍດີຊ່າງພຸດ. ຈົ່ມອີສັງ? ຈົ່ມມັນແດດມັນຫຍັງນີ້ແຫຼະ ຢາກເຮັດວຽກເຮັດຫຍັງນີ້ແຫຼະ. ຢາກໃຫ້ມັນແລ້ວນີ້ແຫຼະ. ຢາກໃຫ້ມັນແລ້ວບໍ່? ຢາກໃຫ້ມັນແລ້ວ. ໂອ້ ເນາະ ຕ້ອງເຮັດຊຸມື້ໄດ໋ເນາະ. ເອີ ມັນ ເຈົ້າໄປທາງໃດເນາະ ສອງມື້ສາມມື້ບໍ່ເຫັນ. ໂອ້ຍ ພັກຜ່ອນ ເປັນໄຂ້ເປັນໜາວນີ້ແຫຼະ. ບໍ່? ບໍ່ສະບາຍເລັກນ້ອຍ. ຜູ້ຊ່ວຍບໍ່ສະບາຍ. ສະບາຍດີ. ບໍ່ແມ່ນບໍ່ສະບາຍໂພດຫັ້ນນະ. ຮະ? ບໍ່ແມ່ນສະບາຍໂພດບໍ່ ວ່າບໍ່ສະບາຍ ເນາະ ວ່າບໍ່ສະບາຍ ບໍ່ສະບາຍດີເດີເນາະ. ອັນນັ້ນແຫຼະຍັງວ່າ ສະບາຍດີແຫຼະ ບໍ່ແມ່ນດອກ ບໍ່ສະບາຍ ເປັນໄຂ້ຢູ່ເດີ. ເອີ ເປັນໄຂ້ ເຫັນຢູ່ບໍ່ຊ່າງພຸດນີ້? ນີ້ ເຈົ້າຫຍັງນັ້ນນະ? ເປັນແຖວນີ້. ເຈົ້າໄປເບິ່ງດູຫາ ໄປເບິ່ງປະ. ຂ້ອຍລະຂົນລົງວານນີ້. ໂອ້ຍ ໄປຢູ່ໄຮ່ຢູ່ສວນເນາະ. ຢູ່ໄຮ່ຢູ່ສວນ ຢູ່ບ້ານກໍຄັກແລ້ວນີ້. ວ່າເພິ່ນຜູ້ມີອັນນັ້ນນະຂອງເພິ່ນວ່າ. ເອີ ອັນນີ້ໂຫ ຢູ່ເຮືອນແຮງຄັກແລ້ວແບບນີ້ ເນາະ 1,000 ລິດ. ໂອ້ໂຫ ນີ້ໄດ້ລະ ງ່ຽງລົງເບິ່ງດູຫາ. ເບິ່ງດູຫາ ເຈົ້າພຸດ. ໃຫ້ງ່ຽງໃຫ້ເບິ່ງອີກ. ໂອ້ ຍັນເຈົ້າກໍຢາກເບິ່ງຫັ້ນແຫຼະເນາະ ໃຫຍ່ໄດ໋ໜ້ອຍ. ເອົາຈຸຂັງໄວ້ນີ້. ມັນຍັງຢູ່ນະ. ພີ່ນ້ອງເອີຍເນາະ ອັນນັ້ນມັນໄດ້ ສຸດຍອດ. ອັນນັ້ນມັນເດ້ນີ້ນະ. ວ່າຂ້ອຍບໍ່ຕິເຈົ້າແຫຼະ ຂ້ອຍກໍຍັງ ໂອ້ຍ ຊ່ວງນີ້ ໂອ້ຍ ຂ້ອຍຍັງຊິເອົາເງິນມາແຕ່ໃສ ບໍ່ມີເງິນມາຄຳ ພີ່ນ້ອງເອີຍເນາະ. ນ້ອງຫຼ້າກໍໄດ້ ເພາະວ່າເຮັດງານເຮືອນເຈົ້າຂອງບັດນີ້ ເອົາເງິນເອົາລາຍໄດ້ທີ່ໃສເຂົ້າມາເນາະ. ກໍຍັງໄຄໄດ້ ຍັງໄດ້ນອນແຫຼະ. ເອີ ມັນກໍຍັງດີໂຕນັ້ນແຫຼະ ພີ່ນ້ອງເອີຍເນາະ. ຫາເລື່ອງເງິນເລື່ອງຄຳຊື້ຢູ່ຊື້ກິນນີ້ບໍ່ມີ. ນ້ອງຫຼ້າຊິເຕີມບັດຊຸມື້ນີ້ຍັງບໍ່ມີລະ ເຊື່ອມນຳກັນກັບນ້ອງຈ້ອຍນະ. ຊື້ມື້ລະ 10,000 10,000 ຊື້ບັດເຕີມເງິນກໍໄດ້. ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ທາງຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງສາຍຫຼ້າອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເພີ່ມເຕີມ ມື້ນີ້ພີ່ນ້ອງເອີຍ ຊິມາອັບເດດເບິ່ງເຮືອນຊານລານແປ້ນຂອງນ້ອງດາວເນາະ ພີ່ນ້ອງເນາະ. ເພາະວ່າຫຼາຍມື້ເຕີບ ພີ່ນ້ອງເອີຍ ທາງຊ່າງພຸດເພິ່ນບໍ່ໄດ້ມາເຮັດວຽກເນາະ ປະມານສອງມື້ສາມມື້ພຸ້ນແຫຼະ ພີ່ນ້ອງເອີຍ. ກໍວ່າຫາກໍເຫັນເພິ່ນມາມື້ນີ້ເນາະ ນ້ອງຫຼ້າວ່າຊິຖ່າຍລະ ພີ່ນ້ອງເອີຍ. ແຕ່ລະມື້ກໍໄດ້ບໍ່ເຫັນເພິ່ນມາເລີຍ ບໍ່ໄດ້ຖ່າຍຄລິບໃຫ້ແມ່ໆ FC ເບິ່ງເນາະ. ພຸ້ນເດ້ ພີ່ນ້ອງເອີຍ ບໍ່ທັນສຸດນະ ກຳລັງຂັບລົດມາ ໂອ້ ຮ້ອງເພງມາແຊວໆລະທາງນະ. ໂອ້ຍເນາະ ມື້ນີ້ຊິເຂົ້າມາເບິ່ງ ພີ່ນ້ອງເອີຍ ທັກທາຍຫຼິ້ນນຳນ້ອງດາວກ່ອນ ແລ້ວກໍເບິ່ງທາງພຸ້ນເພິ່ນເຮັດຫຍັງແດ່ ພີ່ນ້ອງເອີຍ ມື້ນີ້ເນາະ ຢູ່ທີ່ເຮືອນທາງນ້ອງດາວເພິ່ນເນາະ. ເອົາ ຈັ່ງໃດ ພີ່ນ້ອງເອີຍ ດຽວເຂົ້າໄປເບິ່ງໄປຊົມນຳກັນເນາະ ພີ່ນ້ອງເນາະ ວ່າທາງຜູ້ຊ່ວຍເພິ່ນມາເຮັດຫຍັງແດ່ຕອນນີ້ ພີ່ນ້ອງເອີຍ ຢູ່ທີ່ເຮືອນນ້ອງດາວເພິ່ນ. ຫາກໍເຫັນເພິ່ນມາ ພີ່ນ້ອງເອີຍ ຫ່າງຫາຍໄປຫຼາຍມື້ເຕີບເພິ່ນກໍໄດ້. ນ້ອງຫຼ້າກໍມີແຕ່ອັບເດດເບິ່ງເຮືອນນ້ອງສາຍທອງ ພີ່ນ້ອງເອີຍ ເຮັດວຽກຢູ່ຫັ້ນລະ ປະຈຳການຢູ່ຫັ້ນ ແຕ່ລະມື້ກໍໄດ້ຖ່າຍແດ່ ບໍ່ໄດ້ຖ່າຍແດ່ ພີ່ນ້ອງເອີຍ. ມື້ໃດວຽກຫຼາຍໆກໍບໍ່ໄດ້ຖ່າຍຄລິບ ພີ່ນ້ອງເອີຍເນາະ. ມີແຕ່ເຮັດວຽກ ພີ່ນ້ອງ ເພາະວ່າຢາກໃຫ້ວຽກມັນແລ້ວເນາະ. ໄປ ບໍ່ໄດ້ ຈັ່ງໃດ ພີ່ນ້ອງເອີຍ ດຽວບັດນີ້ດຽວເຂົ້າໄປເບິ່ງໄປຊົມນຳກັນ ພີ່ນ້ອງເນາະ ຢູ່ທີ່ເຮືອນນ້ອງດາວເພິ່ນ ວ່າຊ່າງພຸດເພິ່ນມາເຮັດຫຍັງແດ່ ພີ່ນ້ອງເອີຍ ມື້ນີ້ເນາະ. ອໍ ພີ່ນ້ອງເນາະ ທ້ອງຟ້າປອດໂປ່ງແຈ່ມໃສດີ ພີ່ນ້ອງເອີຍ ມື້ນີ້ມີກ້ອນເມກເນາະ ຈັກໃສບໍ່ໃສໄດ໋ ພີ່ນ້ອງເອີຍ ແດດມຽງໆ ວາຍເນາະ. ເອົາ ຈັ່ງໃດ ພີ່ນ້ອງເອີຍ ບັດນີ້ດຽວມາເບິ່ງກ່ອນເນາະ ຢູ່ທີ່ເຮືອນນ້ອງດາວເພິ່ນ ເພິ່ນມາເຮັດຫຍັງແດ່ ຄືເຫັນຊ່າງພຸດເຂົ້າໄປເອົາຫຼັກລ້ານບໍ່ ຫຼັກລ້ານຢູ່ເຮືອນນ້ອງຫຼ້າ ພີ່ນ້ອງເອີຍ. ມື້ນີ້ຫຼັກລ້ານມາກາງວ່າທາສີບໍ່ ຫຼືວ່າແນວວ່າຊິຂຶ້ນໄມ້ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ໄມ້ເພິ່ນກໍຍັງຢູ່ເດ້ ພີ່ນ້ອງເນາະ ທັນໄດ້ເກັບຂຶ້ນ. ຫຍັງຊ່າງພຸດ? ອ້າວ ຈົ່ມມັນດີຫວາ. ຮະ? ຈົ່ມຫຍັງ? ດີໆ. ໂອ້ ສະບາຍດີຊ່າງພຸດ. ຈົ່ມອີສັງ? ຈົ່ມມັນແດດມັນຫຍັງນີ້ແຫຼະ ຢາກເຮັດວຽກເຮັດຫຍັງນີ້ແຫຼະ. ຢາກໃຫ້ມັນແລ້ວນີ້ແຫຼະ. ຢາກໃຫ້ມັນແລ້ວບໍ່? ຢາກໃຫ້ມັນແລ້ວ. ໂອ້ ເນາະ ຕ້ອງເຮັດຊຸມື້ໄດ໋ເນາະ. ເອີ ມັນ ເຈົ້າໄປທາງໃດເນາະ ສອງມື້ສາມມື້ບໍ່ເຫັນ. ໂອ້ຍ ພັກຜ່ອນ ເປັນໄຂ້ເປັນໜາວນີ້ແຫຼະ. ບໍ່? ບໍ່ສະບາຍເລັກນ້ອຍ. ຜູ້ຊ່ວຍບໍ່ສະບາຍ. ສະບາຍດີ. ບໍ່ແມ່ນບໍ່ສະບາຍໂພດຫັ້ນນະ. ຮະ? ບໍ່ແມ່ນສະບາຍໂພດບໍ່ ວ່າບໍ່ສະບາຍ ເນາະ ວ່າບໍ່ສະບາຍ ບໍ່ສະບາຍດີເດີເນາະ. ອັນນັ້ນແຫຼະຍັງວ່າ ສະບາຍດີແຫຼະ ໂອ້ຍດອກ ບໍ່ສະບາຍ ເປັນໄຂ້ຢູ່ເດີ. ເອີ ເປັນໄຂ້. ເຈົ້າເຫັນຢູ່ບໍ່ ຊ່າງພຸດນີ້? ນີ້ ເຈົ້າເອົາຫຍັງນັ້ນນະ? ເຈົ້າໄປເບິ່ງດູຫາ ໄປເບິ່ງປະ. ຂ້ອຍລະຂົນລົງວານນີ້. ເອີນະ ໂອ້ຍ ໄປຢູ່ໄຮ່ຢູ່ສວນເນາະ. ຢູ່ໄຮ່ຢູ່ສວນ ຢູ່ບ້ານກໍຄັກແລ້ວນີ້. ວ່າເພິ່ນຜູ້ມີອັນນັ້ນນະຂອງເພິ່ນວ່າ. ເອີ ອັນນີ້ໂຫ ຢູ່ເຮືອນແຮງຄັກແລ້ວແບບນີ້ ເນາະ 1000 ລິດ. ໂອ້ ໂອ້ຍ ຈັ່ງໃດເດ້ວ່າ ແມ່ຊີວ່າ ໂອ້ຍ ເຮັດຫຍັງກໍມີແຕ່ຢາກໄດ້ໝົດຜູ້ຊ່ວຍ. ກໍຢາກໄດ້ ວ່າເພິ່ນຢາກໄດ້ຫວາ ກໍຢາກໄດ້ ເນາະ ຢາກໄດ້ ຢາກໄດ້ຫັ້ນນະ. ຄົນຢູ່ໃສຊິວ່າຢາກໄດ້ເນາະ. ແມ່ນ ເວົ້າຕາມຄວາມຈິງແລ້ວລະ. ໂອ້ຍ ໄປປັກກໍໃຫ້ມັນງາມ ອີຫຍັງກໍຢາກໄດ້ໝົດ. ໄດ້ ຫວາ ເວລາໄຟດັບໄຟຫຍັງເນາະ ນ້ຳບໍ່ມາກໍເຮົາເກັບໄວ້ນີ້ເນາະ. ໂອ້ 1000 ລິດເລີຍຊ່ຳຊິໃຊ້. ແມ່ນ. ອ້າວ ໃຊ້ນ້ຳບໍ່ນີ້? ຊິວ່າຫຍັງຊິຂັງເຈົ້າ. ໂອ້ຍ ຢ້ານບໍ່ວິດເຈົ້າຢູ່ ຊິໄດ້ເຮັດຫ້າງ. ໃຊ້ນ້ຳມັນບໍ່ແມ່ນ ວ່າຈັ່ງພຸດ ຢ້ານບໍ່ວິດເຈົ້າຢູ່ ຊິໄດ້ເຮັດຫ້າງມັນນີ້. ກໍແມ່ນແຫຼະ ຊ່າງພຸດລະເຮັດ. ເອີ ໃຫ້ເຮັດຫ້າງເຮັດຫຍັງອີກ. ມື້ນີ້ເອົາແລ້ວ ຢືມເຫຼັກຕະປູນຳຫວຽດມາເຮັດຫຼັງຄາບໍ່? ແນ່ ເພິ່ນແຮງຢາກແລ້ວ. ຮະ? ໄປຢືມເຫຼັກນຳຫວຽດນະມາຂຶ້ນໂຄງຫຼັງຄາໄວ້. ເອີ ໄປດາວເອົາບໍ່? ແມ່ນ. ມາໄປຢືມເນາະ ວ່າໄດ້ກໍດາວເອົາເອີຍ. ໄປດາວ ຢືມມາຕອກແລ້ວມາຖອນອອກໄປສົ່ງເຂົານະ ສົ່ງເຂົາຄືເກົ່າ. ເອີ ເຂົາວ່າຢືມເນາະ ບໍ່ແມ່ນນະ ຢືມດາວເອົາ. ໄຂກໍໄດ້ເດ້ນີ້. ໄຂກໍໄດ້ບໍ່? ໄດ້. ໄຂແລ້ວງ່ຽງລົງມາເບິ່ງຫັ້ນລະ ໃຫຍ່ບໍ່? ໄຂແລ້ວຈັ່ງພຸ້ນ ຈະເປັນບໍ່ໄຂ? ນ້ອງດາວພຸ້ນເປັນໄຂ ມັນເປັນລັອກໄດ້ຈັ່ງພຸ້ນ ມັນເປັນໄລຢູ່ໃນ. ບໍ່? ມັນເປັນໄລຈັ່ງວ່າໄດ້. ແທ້ ບາດນີ້ແລ້ວ. ໃຊ້ນ້ອງດາວມາໄຂດູ ນ້ອງດາວ. ຍັງ ລາວໄຂບໍ່ເປັນນະ. ຄົນເຕ້ຍເນາະ ຄົນເຕ້ຍ. ໄຂເບິ່ງນ້ອງດາວ ໄປເບິ່ງນີ້. ບໍ່ ນີ້ໄດ້ລະ ງ່ຽງລົງເບິ່ງດູຫາ. ເບິ່ງດູຫາ ເຈົ້າພຸດ ໃຫ້ງ່ຽງໃຫ້ເບິ່ງອີກ. ໂອ້ ຍາມເຈົ້າກໍຢາກເບິ່ງຫັ້ນແຫຼະເນາະ. ໃຫຍ່ໄດ໋ໜ້ອຍ. ໃຫຍ່ບໍ່? ເອົາຈຸທາງໄວ້ນີ້. ມັນຍັງຢູ່ໃນນະ. ໂອ້ ພີ່ນ້ອງເອີຍເນາະ. ອັນນັ້ນມັນໄດ້ ສຸດຍອດ. ອັນນັ້ນມັນເດ້ນີ້ນະ ຢາງກັນ ຢາງກັນລາວ. ພໍລະ ຄັກອັນນີ້ລະເນາະ. ເບິ່ງ ລຸ້ນນີ້ໃສ່ແລ້ວບໍ່ໄດ້ເປັນເທົາໃດ໋. ນີ້ນະ ບໍ່ໄດ້ເປື້ອນໃດ໋ ນ້ຳສະອາດຄືເກົ່າ. ອັນນີ້ນະ ທົນທານເລື່ອງຄວາມເປື້ອນນີ້ ໃສ່ນ້ຳດົນປານໃດກໍບໍ່ເປື້ອນ ບໍ່ເກີດເທົາ ບໍ່ເກີດຫຍັງ. ນີ້ ຢູ່ເລີຍ. ແຮງໄດ້ນະ ຊາບໄດ້ຫັ້ນ ຊາບຄຳແຮງໄດ້ນະ ແບບ ມັນເປັນຖັງອັນນີ້ເດ້ ຖັງອັນເນາະ ຖັງກັນຝຸ່ນຢູ່ແລ້ວ. ໂອ້ ຄວາມເປື້ອນນີ້ບໍ່ມີ. ບໍ່ໜາເດ້. ໂອ້ຍ ແຕ່ລະ ຮາໂຫຼ ຮາໂຫຼ ແມ່ ໜາຊິແລ້ວ ມັນເປັນໄຟ. ເອີ ມີຜູ້ຊ່ວຍຢູ່ບໍ່? ເອີ ຜູ້ຊ່ວຍໃຫ້ລາວຢູ່ນອກພີ້ ຈັບໂຍນລາວເຂົ້າບໍ່? ດາວຢູ່ມີຢູ່ ດາວພາມີບໍ່? ໂດ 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 ໂດ. ເອົາໄວ້ເດີ ຈະຕ້ອງເພ. ຢາກຫຼິ້ນເນາະ. ເຮັດຫ້າງນີ້ຈັກຊິແມ່ນຈັກແມັດຈະວ່າ ແລ້ວຊິເອົາຄວາມສູງ. ໂອ້ ປະມານແມັດປາຍ 2 ແມັດນີ້ແຫຼະ. ແມັດ 2 ແມັດພຸ້ນແຫຼະເນາະ. ແມ່ນແຫຼະ. ວ່າດອກຊິເອົາສູງກະດາກະດໍເນາະ. ໄປຊິສູງກະດາເນາະ. ບໍ່ໄດ້ໄດ້ສູງຫຼາຍ. ໂອ້ ໄປສ້າງເຮືອນສ້າງໄດ້ເນາະ. ສ້າງໄດ້. ອັດເກັບນ້ຳ. ສ້າງໄດ້ເນາະ ດາວໄດ້ສ້າງ. ອັນນີ້ແຫຼະ ເອົານ້ຳຂຶ້ນ ຕົວນີ້ຫະ ເອົານ້ຳໃສ່ນີ້. ຈັກແຫຼະ. ແລ້ວເອົາຕົວນີ້ ເວລາເປີດເອົາບໍ່? ຢ້ານ ຕົວນີ້ຫະ ຕໍ່ທໍ່ແປັບແລ້ວວະ. ຕໍ່ໃສ່ ຕໍ່ໄດ້ຂຶ້ນນີ້ແລ້ວກໍເປີດ. ຕົວນີ້ກໍບ່ອນເປີດຢູ່ລຸ່ມນີ້ ບ່ອນໃສ່ເນາະ ນ້ຳ ໜ້າຊິແມ່ນແຫຼະ. ຕາມຂ້ອຍຄິດ. ສ້າງ ເພາະວ່າແຕ່ລະເທື່ອມັນກໍໄດ້ເດີນທໍ່ແປັບຢູ່ແລ້ວ ບໍ່ໄດ້ງ່າຍເດ້. ແຕ່ວ່າບໍ່ເຄີຍເຮັດ ຂ້ອຍກໍຮັກຕາມໄປຊ່ວຍເບິ່ງ. ເພາະວ່າເຄີຍເຫັນເນາະ ຕາມທີ່ເຄີຍເຫັນ. ເຄີຍເຫັນແລ້ວເຮັດ ໜ້າຈະເຮັດໄດ້. ແຕ່ວ່າຍັງບໍ່ທັນເຮັດຈັກເທື່ອ ແຕ່ວ່າຊິເຮັດລອງເບິ່ງ. ບໍ່ໄດ້ເຮັດຈັກເທື່ອເນາະ. ໂດຍ ຈັ່ງໃດມື້ນີ້ມາ ຊິມາເຮັດຕົວໃດ ຂັ້ນຕອນຕົວໃດມື້ນີ້ ເຮືອນນ້ອງດາວເພິ່ນ? ອັນ ຊິຂຶ້ນໂຄງ ວ່າຊິເຮັດຫຼັງຄາ. ຂ້ອຍວ່າຊິທາສີ ແຕ່ວ່າເປັນໄຂ້ໄດ້ສາມມື້ແຫຼະ ສາມມື້ນີ້ແຫຼະ ເບຣກກ່ອນ. ຜູ້ໃຫຍ່. ໂອ້ຍ ຂ້ອຍວ່າເນາະ ຜູ້ຊ່ວຍໄປທາງໃດເດ້ ບໍ່ເຫັນຫຼາຍມື້ ວ່າຈະເຂົ້າມາຖ່າຍຄລິບຢູ່ນີ້ກໍບໍ່ເຫັນຜູ້ຊ່ວຍ ຂ້ອຍກໍບໍ່ຈັກຄຳຊິເຂົ້າມາໄດ໋ ຂ້ອຍກໍໄດ້ ສອງມື້ສາມມື້ນັ້ນກໍໄດ້ ເປັນໄຂ້. ແຕ່ມື້ທຳອິດ ແຕ່ມື້ຝົນລົມມາເດ້. ເພາະວ່າແຊດຜູ້ຊ່ວຍອູ້ງານແລ້ວ ເຂົາວ່າບໍ່ເຫັນມາແລ້ວ. ຝົນລົມແລ້ວກໍປິດປະຕູ ໄປສັ່ງໃຫ້ລູກ ແລ້ວກໍແລ່ນເມືອເລີຍ. ໂອ້ ເພາະວ່າໄປເຄີຍ ນີ້ປວດໝົດນີ້. ເຈົ້າຕ້ອງໃສ່ແບບນີ້ແມ່ກັນ ໃສ່ມັນກັນແດດກັນຫຍັງສາຍຕາ. ວ່າ FC ອັນໂທຖາມຂ້ອຍວ່າ ຜູ້ຊ່ວຍອູ້ງານບໍ່ວ່າເນາະ ອັນ ໂອ້ຍ ບໍ່ມີອູ້ດອກຜູ້ຊ່ວຍ. ບໍ່ເຫັນບ່າວວຽງມາລະຊິບໍ່ມາບໍ່ ເພິ່ນວ່າ. ແມ່ນ ນອກຈາກບໍ່ສະບາຍຫັ້ນນະ. ຖ້າວ່າຜູ້ຊ່ວຍເພິ່ນບໍ່ມາ ສະແດງວ່າເພິ່ນເປັນຫັ້ນເປັນນີ້ໃນຄອບຄົວເພິ່ນ ພີ່ນ້ອງເອີຍເນາະ. ສະບາຍ. ບໍ່ຕ້ອງສົງໄສ ບໍ່ກ່ຽວກັບບ່າວວຽງໄປໄດ້ພີ່ນ້ອງ ບ່າວວຽງເພິ່ນບໍ່ມາກະ ມາຄືເກົ່າ ມາຄືເກົ່າເນາະ. ເຮັດຄືເກົ່າ ຖ້າຄືເກົ່າເນາະ. ເພາະເພິ່ນວ່າ ຜູ້ຊ່ວຍຮູ້ວ່າບ່າວວຽງເພິ່ນມີບຸນມີງານ ຄາວຽກຄາງານແຫຼະ ທາງພຸ້ນລະບໍ່ມາບໍ່ເນາະ ວ່າແນວໃດເດ້ວ່າ. ໂອ້ຍ ບໍ່ກ່ຽວໃດເນາະ ໃຫ້ເຮັດໃຫ້ແລ້ວ ບ່າວວຽງມາຖ່າຍແລ້ວຮຽບຮ້ອຍເດ້. ບ່າວວຽງມາກະລາວກໍວຽກເພິ່ນເນາະ. ບ່າວວຽງມາກໍແມ່ນລາວມາຊ່ອຍເນາະ ລາວກໍມາຖ່າຍມາຫຍັງໃຫ້ຜູ້ໃຫຍ່ເພິ່ນເບິ່ງຊື່ໆເນາະ. ໂດຍ. ກ່ຽວກັບລາວໄດ້ມາແນະນຳໃຫ້ເຮັດໃຫ້ຫຍັງ. ແນະນຳໃຫ້ເຮັດ ແນະນຳໃຫ້ນີ້ ກ່ຽວກັບບ່າວວຽງກະ ເລື່ອງເຮັດກັບບໍ່ໄດ້ເຮັດ ເພິ່ນແຕ່ວ່າການແນະນຳຂອງເພິ່ນ. ໂດຍ. ນ້ອງຫຼ້າກະເຫັນ FC ເພິ່ນໂທມາຖາມດອກ ນ້ອງຫຼ້າກະ ບໍ່ແມ່ນ ນ້ອງຫຼ້າກະ ໂອ້ຍ ບໍ່ແມ່ນດອກວ່າ ບໍ່ແມ່ນດອກ ຢ້ານມັນເປັນຫັ້ນເປັນນີ້ແຫຼະ ຄາວຽກເພິ່ນ ສະບາຍ. ເພາະວ່າລູກຊາຍເພິ່ນຕອນນີ້ກໍຍັງຢູ່ໃນຄຸກຢູ່ຫາຕົວເອງວ່າ. ແມ່ນ ເປັນໄດ້ທາງອັນຜູ້ນັ້ນ ບໍ່ໄດ້ຖາມແຕ່ດົນແຫຼະ. ຢ່າລະ ບໍ່ມີເງິນບໍ່ມີຄຳໄປຫາໄປຫຍັງລະ ປະໄວ້ຫັ້ນລະ. ປະໄວ້ກ່ອນ. ເພິ່ນວ່າຈັກປີ ຄັນວ່າຊີວິດຄະດອກຄະດີບາດ ຍັງບໍ່ທັນໄດ້ຄັບ. ແມ່ນ. ບໍ່ໄດ້ຮູ້ຈັກຫຍັງເລີຍ. ຈັກຊິຍາມໃດເນາະ ທາງເວົ້ານີ້. ຢ່າເພິ່ນນະ ເຮົາກໍບໍ່ມີເງິນໄດ້ແມ່ກໍ ຄັນເຮົາມີເງິນມີຄຳແນວເນາະ ເພິ່ນຊິວ່າອັນນັ້ນອັນນີ້ຢູ່ດອກ ພີ່ນ້ອງ ເພິ່ນຊິແລ່ນໃຫ້ໄວຢູ່ດອກ. ເພາະວ່າຄົນໃນຄຸກກໍບໍ່ແມ່ນຊິນ້ອຍໆ ເພິ່ນແລ່ນວຽກຄົນອື່ນກໍແລ້ວແຫຼະເຮົາ. ແມ່ນແລ້ວ ເນາະ ເຮົາບັດບໍ່ໄດ້ໄປລົງໄປຫາເພິ່ນ ບໍ່ໄດ້ໄປຫາລະ ຄັນໄປຫາບັດນ້ຳໃນອີກ ບໍ່ມີເງິນບໍ່ມີຄຳ ລົດຈະໄດ້ ນ້ຳມັນ ນ້ຳອອກນ້ຳມັນ ບໍ່ງ່າຍ. ແມ່ນ ຢູ່ເພິ່ນຄວັກບັດ ເລີຍເນາະ. ແມ່ນແຫຼະ ຄົບບໍ່ແຫຼະເນາະ. ລົດກໍລົດຫ້າງ ໄປໃສບໍ່ໄດ້ ບໍ່ຮອດຊ້ຳ. ຈັກຕີນຊິຮົ່ວທາງໃດເນາະ ຢາງກໍຢາງເບິດແຫຼະ. ແຕ່ມື້ນັ້ນກໍສະເຕີໝົດ ກໍໄປຊິໂນໄປຊັກຢາມື້ນັ້ນກໍ ປ່ຽນແລ້ວບໍ່ສະເຕີນະ? ປ່ຽນແລ້ວແຫຼະ ເຈົ້າຫັ້ນບອກວ່າປ່ຽນດຸຫຼາຍ ໄດ້ປ່ຽນ ຢູ່ເນາະ. ປ່ຽນແມ່ ປ່ຽນແມ່ຢູ່. ນ້ອງຫຼ້າເອີ້ນ ປ່ຽນແມ່ ປ່ຽນແມ່ ຍັງບໍ່ປ່ຽນຢູ່ເນາະ. ມີເງິນຄົນເງິນປ່ຽນ ພໍດີໄດ້ຢືມບໍ່ ຫຼາຍບໍ່ ຖືກຢືມຊະ. ຈັກກະໄດ ໄດ້ ເຈົ້າຊິຂຶ້ນໄມ້ ຂຶ້ນກັບໃຜ? ຂຶ້ນກັບນ້ອງດາວບໍ່ ຫຼືວ່າຊິເອົາກັບລູກນ້ອງເພິ່ນ? ຜູ້ເລື່ອງຫັ້ນແຫຼະ ບໍ່ຈັ່ງພຸ້ນ ຜູ້ຊ່ວຍແລ້ວນີ້. ຢືນຢູ່ຮົ່ມເນາະ. ຂ້ອຍວ່າຢາກໃຫ້ພັກຜ່ອນ ກໍບໍ່ຢາກໃຫ້ພັກໄດ້ນີ້ນະ. ພັກໄປຫຍັງອີກ ຢືນຢູ່ຮົ່ມ ຢືນໄມ້ເນາະ. ຫົວຊິແຕກ. ອີກຕາມ ສຳລັບຄັນບໍ່ນັ້ນກໍຄ່ອຍເຮັດຄ່ອຍໄປແລ້ວ ຜູ້ດຽວນີ້ແຫຼະ ຢືນກັບນ້ອງດາວເພິ່ນ. ເອົານ້ອງດາວແດ່ຊ່ອຍ ລູກນ້ອງເພິ່ນບໍ່ມານະວ່າມື້ນີ້ ບໍ່ ລູກນ້ອງເຈົ້າ? ລູກນ້ອງຂ້ອຍກໍມີເງິນແລ້ວກໍບໍ່ມາ. ເບິດເງິນແລ້ວບໍ່ມາເນາະ ໃຜຊິມາເວີຍ. ເອົາຕອນແລງໂລດໄດ້ລະ ຮະ ມັນກໍບໍ່ມີ ບັດນີ້ຂ້ອຍກໍເບິດ ແລ້ວ ມີບັດນີ້ ເພິ່ນບໍ່ໄດ້ລູກເນາະ. ເພິ່ນໃຫ້ທາອັນຄ່າທາສີຜູ້ເພື່ອນກໍເບິດແລ້ວ. ເພິ່ນກໍຊື້ຢູ່ ເພິ່ນໃຫ້ ເພິ່ນຢາກໄດ້ໂລດບັດນີ້ ເຮັດໄດ້ຈ້ະ ເອົາມາແຕ່ໃສບາດ ບໍ່ມີໃຫ້ແລ້ວເນາະ. ແມ່ນ ຄືຂ້ອຍໄດ້ ຂ້ອຍບັດໃຫ້ທາງແມ່ເພິ່ນ ເຮັດເປັນເຮັດ ບໍ່ມີເງິນນຳທຳກໍແມ່ນ ກໍເຮັດໄປເລື້ອຍໆນະ. ໃຜກໍຢູ່ເນາະ ມີງານເຮັດເດ້. ເຈົ້າບໍ່ວ່າຂ້ອຍ ຂ້ອຍບໍ່ຕິເຈົ້າແຫຼະ ຂ້ອຍກໍຍັງ ໂອ້ຍ ຊ່ວງນີ້ ໂອ້ຍ ຂ້ອຍຍັງຊິເອົາເງິນມາແຕ່ໃສ ບໍ່ມີເງິນຄຳ ພີ່ນ້ອງເອີຍເນາະ. ນ້ອງຫຼ້າກໍໄດ້ ເພາະວ່າເຮັດງານເຮືອນເຈົ້າຂອງບັດນີ້ ເອົາເງິນເອົາລາຍໄດ້ທີ່ໃສເຂົ້າມາເນາະ. ກໍຍັງໄຄໄດ້ ຍັງໄດ້ນອນແຫຼະ. ມັນກໍຍັງດີຕົວນັ້ນແຫຼະ ພີ່ນ້ອງເອີຍເນາະ. ຫາເລື່ອງເງິນເລື່ອງຄຳ ຊື້ຢູ່ຊື້ກິນນີ້ບໍ່ມີ. ນ້ອງຫຼ້າຊິເຕີມບັດຊຸມື້ນີ້ຍັງບໍ່ມີລະ ເຊື່ອມນຳກັນກັບນ້ອງຈ້ອຍນະ. ຊື້ມື້ລະ 10 ພັນ 10 ພັນ ຊື້ບັດເຕີມເງິນກໍໄດ້ ປະຢັດເອົາ. ວ່າຂ້ອຍປະຢັດໄປແລ້ວ ຍາມບໍ່ມີເນາະ. ໂດຍ ຊ່ວງນີ້ລະຊັອດແຮງນະ ຢ່າວ່າບໍ່ມີຫຍັງເລີຍ. ໄປນັ້ນແຫຼະ ເຮັດຂອງຕົວເອງ. ໂດຍ ໃນໜ້າທີ່ຂອງຕົວເອງ. ເອົາລະ ໃຊ້ວ່າຊິລົງມື ຍັງບໍ່ໄດ້ລົງເທື່ອ ເຮັດຕົວລະຕອນກ່ອນ. ຮະ ວ່າຈັ່ງ ຊິເອົາຕົວນີ້ແຫຼະນີ້ ໃສ່ໄມ້ອັນຕົວນີ້ກ່ອນບໍ່? ເພິ່ນເອີ້ນໄມ້ຫຍັງ ຄືບໍ່ ຫຼືວ່າ ຕະພານມັນ ຕະພານ. ນ້ອງຫຼ້າກໍຈະຫຼົງລືມເດ້ພີ່ນ້ອງ. ໃສ່ຕະພານມັນ ໃສ່ຕະພານກ່ອນ. ຕອກຕໍ່ກັນເລີຍບໍ່ ທາງພຸ້ນກັບຕົວນີ້ ຕອກຕໍ່ກັນເລີຍບໍ່? ຕໍ່ເລີຍແຫຼະ. ເອີ ເອົາລອງເບິ່ງຫາ ຄັນວ່າກ້າບໍ່ໄດ້ແລ້ວກໍ ເນາະ ມັນຊິເປັນຕາຢູ່ຢູ່ບໍ່ເຮີ້ຍ? ເປັນຕາຢູ່ຢູ່ບໍ່ທາງພຸ້ນ? ເອົາໄປອີກ. ລູກນ້ອງກໍບໍ່ມາບັດນີ້ເນາະ. ບໍ່ມີເງິນໃຫ້ເຂົາ ເຂົາກໍບໍ່ມາແລ້ວເນາະ. ໂອ້ຍ ແນວມັນແຫຼະ. ໂຕນີ້ເດ້ຊະ ເພິ່ນຈ້າງຕ່າງຫາກບໍ່ໂຕນີ້ ຫຼືວ່າແນວໃດໂຕນີ້ ຫຼັງຄາໂຕນີ້? ບໍ່ຈັກນຳເພິ່ນ. ເຮັດໄປຫຼາຍ ເຮັດໄປເລື້ອຍໆ ເຮັດໄປເລື້ອຍ ໂອ້ຍ ເຮັດ ເຮັດ ວ່າແຕ່ວ່າສັ່ງມາເນາະ ເຮັດໂລດ. ເພິ່ນກັບເຮັດກັບເພິ່ນກໍໃຫ້ເງິນໃຫ້ຄຳຢູ່ໄດ໋. ໃຄຢູ່ດອກ ເພິ່ນເບິ່ງຢູ່ ພີ່ນ້ອງເອີຍເນາະ. ໃຫ້ເອົານີ້ ໄປແບກກໍໄດ້ໝົດນະ. ໂດຍ ເພາະວ່າເຮົາກໍຢູ່ໄດ້ດ້ວຍເງິນເນາະ ເຮັດຫຍັງກໍພີ່ນ້ອງເອີຍ. ແມ່ນ ເວົ້າແນວນີ້ແລ້ວກໍ ພໍໄດ້ງານເຮັດ. ແມ່ນ ໄດ້ເງິນຢູ່ ຄັນໄມ້ຫຼາຍກໍເປັນເງິນນ້ຳຈິດນ້ຳໃຈເພິ່ນເອົາເນາະ. ແມ່ນ ເຮົາກໍມີແຮງງານຊ່ອຍໃດກໍຊ່ອຍໄປ ບໍ່ໄດ້ຕິບໍ່ໄດ້ຫຍັງໄດ໋. ເອົາແຫຼະ ມາທັກທາຍເຈົ້າຂອງເຮືອນມັນກ່ອນ. ສະບາຍດີນ້ອງດາວ. ໂຕ ໄດ້ຫຍັງກິນມື້ເຊົ້ານີ້? ປີ້ງ ປີ້ງງົວ ປີ້ງງົວ. ສົມມຸດວ່າຖັງນີ້ ແທັງນ້ຳນີ້ ນ້ອງດາວຊິຕັ້ງຫວ່າງໃດນ້ອງດາວ? ຍັງບໍ່ຮູ້ ຕາມຜູ້ໃຫຍ່ເພິ່ນບອກ. ບໍ່ ເພິ່ນຍັງທັນໄດ້ບອກ. ຍັງ. ເມື່ອຖ້າຕົວນີ້ແລ້ວ. ຫຼັງຄາຕົວນີ້ແລ້ວກ່ອນ. ພີ່ນ້ອງເນາະ ຄັນວ່າເໝາະນີ້ກໍຈັກຊິແມ່ນບ່ອນໃດນ້ອງ ເບິ່ງ ພີ່ນ້ອງເອີຍເນາະ ຕັ້ງແທັງນ້ຳ. ສົມມຸດໃຈເຈົ້າທາງພຸ້ນ ທາງພຸ້ນເຈົ້າວ່າບ່ອນຕັ້ງແທັງນ້ຳບ່ອນໃດງາມເຈົ້າ? ໂອ້ ມັນກໍຢູ່ແຖວນີ້ແຫຼະນີ້ ແຖວໆນີ້ແຫຼະເນາະ ບໍລິເວນນີ້ແຫຼະພີ່ນ້ອງເອີຍ. ຢູ່ບ່ອນ ນ້ອງຫຼ້າກໍວ່າແຖວໆນີ້ແຫຼະ. ເອີ ໃຈມັກຫວາ ໃຈຫຼາຍເພິ່ນເນາະ. ເທື່ອເພິ່ນຊິຕັ້ງໜ້າບ້ານກໍມີເນາະ. ທາງພຸ້ນ ທາງພຸ້ນກໍໄດ້ເດີນສາຍແປັບ ແປັບຄືເກົ່າ ເດີນທໍ່ແປັບພີ່ນ້ອງເອີຍ. ໂດຍ ຖ້າວ່າຕັ້ງໄກກໍໄດ້ເດີນຍາວ ຕັ້ງໃກ້ກໍໄດ້ເດີນໃກ້ ເທົ່ານັ້ນ. ລະວັງໄດ໋ຈັກວຸດເອີຍ ຂຶ້ນນະ ຍັງຈະສັ່ນເຊັ່ນມື້ນີ້ ມາແປກແທ້ເຮີ້ຍ ໄມ້ກໍໄມ້ຕົວດຽວ ສັງກະສີບໍ່ຮ້ອນບໍ່ໂທບໍ່ຫາຈັບນະ. ຮະ? ເອົາເລີຍ ຫາຫຼາຍຢ່າງນະ. ແລະນ້ອງດາວເອີຍ ເຈົ້າບໍ່ມີວຽກບໍ່ຫຍັງກໍເຮັດຊ່ອຍເພິ່ນແດ່ເນາະ ເຮືອນເຈົ້າຂອງ ພີ່ນ້ອງເອີຍ. ເຮັດຊ່ອຍເພິ່ນ ຊ່າງພຸດເພິ່ນບໍ່ມີຄົນເຮັດນຳ ຍາກໄດ໋ເຮັດຜູ້ດຽວ. ຮະ? ມັນຮົ່ວບໍ່? ໂອ້ຍ ເປັນຈັ່ງໃດ? ຫັ້ນແຫຼະ ເຈົ້າແປງ ເຈົ້າແປງແລ້ວບໍ່? ນີ້ນະ ບ້ານຂ້ອຍຊິຮູ້ຈັກ ແນ່. ຢ່າດອກ ເຈົ້າຂອງມຸງເອງເນາະ. ເພິ່ນກໍມຸງນີ້ນະ. ເອີ ໂອ້ຍ ມຸງເອງ ຂ້ອຍມຸງເອງ. ຫົວແນ່ນອນ ຮັບປະກັນຄວາມຫົວແນ່ນອນ ຮັບປະກັນແຕ່ຫົວແນ່ນອນວ່າ. ເອີ ໄດ້ເຄາະອອກບໍ່? ເຄາະແລ້ວເນາະ ບ່ອນຕໍ່ໄມ້ພີ່ນ້ອງນະ ປູນບັງປິດເດ້. ເອົາລູກໝູບັດມັນໜ້ອຍ ເອົາອັນນີ້ຊິສັກເອົາກ່ອນ. ນັ້ນລະ ນ້ອງຫຼ້າກໍໄດ້ຖ່າຍຄລິບກໍຄັນຂາດເກີນໄປຊ່ວງນີ້ ຢາກລົງຄລິບຫຼາຍກໍບໍ່ມີເງິນຊື້ບັດເຕີມເງິນ. ມາເຮືອນທາຖ້ວຍແລ້ວບໍ່ທຳໄມ? ແລ້ວຊະ ບໍ່ມີຊາຍ ຂ້ອຍເລັມເອົາຊຸມື້ ອັນນີ້ກໍໄດ້ ວານນີ້ກໍເລັມໄດ້ກໍໄດ້ສອງຜາ ມື້ລະສອງຜາ. ຮະ? ເພິ່ນໄປໃສທາຖ້ວຍ? ເຮັດວຽກຢູ່ ກຳລັງຂຶ້ນປູນຢູ່. ໂອ້ ນ້ອງຖ້ວຍລາວເຮັດວຽກ ຕັ້ງແຕ່ເລີ່ມລົງມືເຮັດວຽກແລ້ວ ລາວກະເຮັດແຕ່ດົນລະ ຫຼາຍມື້ລະ ເຮັດເຮືອນລາວ. ຍັງເຮັດວຽກບໍ່ໄດ້ຢູ່? ໄດ້ ເຊົາແລ້ວ ຫົວລາວກໍໄດ້ ເຊົາແລ້ວ. ເລີ່ມຕອກແກັດເລີ່ມຫຍັງນະ ໄຄແນ່. ເອົາ ເອົາ ເກັບເອົາໃນທາງນີ້. ສະບາຍດີເດີ. ແລ້ວຈັ່ງພຸດ ເກັບຫຍັງ? ເກັບເທື່ອນີ້. ຫຶ? ໝໍ້ນີ້ບໍ່? ເອົາແມ່ໄປຊ່ວຍ ເອົາແມ່ ເກັບຜູ້ນີ້. ເອົາໝໍ້ກະທະໄດ້ນີ້ຫຼາຍ. ອັນນີ້ລະນະ. ຮະ? ອັນນີ້ລະບໍ່? ວິດນີ້. ທາງເພິ່ນກຳລັງເລີ່ມຂຶ້ນໂຄງຫຼັງຄາ ພີ່ນ້ອງເອີຍເນາະ. ເສຍໄມ້ເອົາຕອກຂຶ້ນວ່າຊັ້ນ. ນ້ອງດາວກໍຄືວ່າຂຶ້ນຫຼັງຄາຄືມິດຈັດເນາະ ບໍ່ເຫັນສຽງຕຶງໆຕ່າງໆ ວ່າຊັ້ນ. ໂຕເບົາແຮງອີ່ຫຼີຂອງເຮົານີ້ ຢຽບສັງກະສີຍັງບໍ່ໄດ້ຍິນສຽງ. ຫົວ ໂດດລົງແລ້ວແຫຼະ. ອໍ ໂຕ ຍັບໄມ້ເອົາເຮົາໄດ້ ຈະບໍ່ຮ້ອນຕີນວ່ານ້ອງດາວ. ຍອມແລ້ວພີ່ນ້ອງເນາະ ຂຶ້ນຫຼັງຄານີ້ບໍ່ໄດ້ໃສ່ເກີບນີ້ ຮ້ອນແທ້ເດ້. ຍັບເຂົ້າບໍ່? ເອີ ຍັບ ເອີ ພໍ ປູເດ້ ຈະບໍ່ຊ່ວຍໄດ້ ແຕ່ປູແລ້ວບໍ່? ໄປດາວເອົາ ໄປຍັງກໍລະ ຮະ? ໄປຍັງກໍ ດາວເອົາ ເອີ ດາວເອົາຫັ້ນນະ. ນ້ອງລາວຄັນຢືມບໍ່ໄດ້ຖອນຄືນເພິ່ນວ່າ. ໂອ້ ເນາະ ຢືມ ດາວເອົາໃຫ້ແດ່ ມີເງິນຍັງເອົາໄປ ເອົາເງິນໄປໃຫ້ເພິ່ນ ຫວຽດ ຫວຽດ ໂດຍ ເອົາຂຶ້ນຖ້າເພິ່ນນະ ແລ້ວກໍເພິ່ນຝາກເງິນມາກໍດາວເອົາຄືນເພິ່ນ. ເທົ່າໃດນະ? ໄປຊະພີ່ນ້ອງເນາະ. ເຮັດໄດ້ຊະບາດນີ້. ໂອເຄ ສຳລັບຄລິບນີ້ກໍໄດ້ ທາງນ້ອງຫຼ້າຊິຂໍຕົວລາໄປກ່ອນເດີພີ່ນ້ອງເນາະ. ໄປພົບພໍ້ກັນຄລິບຕໍ່ໄປພີ່ນ້ອງເອີຍ. ພຸ້ນແຫຼະ ນ້ອງຫຼ້າຊິກັບໂຕໄປ ຂໍໂຕໄປເຮັດວຽກເຮັດງານຕໍ່ພີ່ນ້ອງເອີຍ. ພຸ້ນແຫຼະ ຢູ່ເຮືອນນ້ອງຖ້ວຍທອງຕໍ່ບາດນີ້ເນາະ. ດຽວຈະເຂົ້າໄປຖ່າຍໃຫ້ແມ່ໆ FC ເບິ່ງເນາະ. ເຮືອນນ້ອງຖ້ວຍທອງກໍໄດ້ ໂບກສາບຊຸມື້ພີ່ນ້ອງເອີຍເນາະ. ໃຄກໍຢູ່ລະວ່າຊັ້ນ ໄດ້ມື້ລະຜາສອງຜາກໍເອົາ ເພາະວ່າມັນບໍ່ມີຊາຍແລ້ວເດ້ພີ່ນ້ອງເອີຍເນາະ. ຊາຍກໍເບິດແລ້ວ ກໍພາກັນເກັບເລັມໄປນະພີ່ນ້ອງເອີຍ. ຕົວໃດມີເກັບກໍເກັບໄປ ເພາະວ່າປະຢັດຊ່ອຍທາງພໍ່ແມ່ເພິ່ນພີ່ນ້ອງເອີຍ ທາງພໍ່ແມ່ເພິ່ນເນາະ ທີ່ຈະໄດ້ຊ່ວຍເຫຼືອນ້ອງຫຼ້າກັບນ້ອງຖ້ວຍທອງຕະຫຼອດມາພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ມາຂໍຈົບຄລິບພີ່ນ້ອງເອີຍ ຢູ່ທີ່ເຮືອນຊານຫຼັງແປນຂອງນ້ອງດາວພີ່ນ້ອງເນາະ. ເອົາ ໂອເຄ ຖ້າວ່າຜິດພາດປະການໃດ ຂໍໂທດຂໍອະໄພແມ່ໆ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍຈະຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.